ສະບາຍດີ ທັກທາຍສະບາຍດີທຸກຄົນ. ຕອນນີ້ເຮົາຢູ່ກັນທີ່ທາງບ້ານທ່າຊ້າງເນາະ ຫຼືວ່າທາງວັດທ່າຊ້າງເນາະທຸກຄົນ. ຄລິບວິດີໂອນີ້ເຮົາຊິພາທຸກຄົນມາຮັບຊົມບັນຍາກາດພາຍໃນວັດທ່າຊ້າງເນາະ. ເຊິ່ງວັດທ່າຊ້າງແຫ່ງນີ້ນີ້ກໍມີຄວາມໜ້າສົນໃຈຫຼາຍຢ່າງເນາະ ເຊັ່ນ ພະພຸດທະຮູບທີ່ໃຫຍ່ທີ່ສຸດເນາະ ຢູ່ໃນນະຄອນຫຼວງວຽງຈັນເລີຍເນາະ ຫຼືບໍ່ແນ່ໃຈວ່າໜຶ່ງດຽວໃນປະເທດລາວ ຫຼືວ່າຈັ່ງໃດເນາະ ເພາະວ່າຢູ່ຊຽງຂວາງກໍມີພະພຸດທະຮູບໃຫຍ່ຄືກັນເນາະ. ຄລິບວິດີໂອນີ້ເຮົາຈະພາທຸກຄົນມາຮັບຊົມບັນຍາກາດກັນເນາະ. ໂອ້ ກະເພິ່ນເຫັນ ຕາມເຫັນເຂົາເຈົ້າຣີວິວກະ ໂອ້ ມີສິ່ງໜ້າຕື່ນຕາຕື່ນໃຈຫຼາຍຢ່າງຢູ່ເດ້ເນາະ. ດຽວພາທຸກຄົນມາຮັບຊົມບັນຍາກາດກັນເນາະ. ອັນນີ້ກໍຈະເປັນເສັ້ນທາງທີ່ເຮົາເຂົ້າມາເນາະ ທາງຫຼັກ 30 ປາຍນີ້ແຫຼະເນາະທຸກຄົນເນາະ ທີ່ເຮົາຂີ່ເຂົ້າມາເນາະ. ແຕ່ເຮົາບໍ່ໄດ້ຖ່າຍທາງເຂົ້າໃຫ້ທຸກຄົນໄດ້ເບິ່ງເນາະ. ຕອນນີ້ເຮົາກະໃກ້ຈະຮອດທາງວັດແລ້ວເນາະ ອີກໜ້ອຍດຽວເນາະ ຄືທາງໜ້າເຮົານີ້ເອງເນາະທຸກຄົນເນາະ. ດຽວພາທຸກຄົນມາຮັບຊົມບັນຍາກາດພາຍໃນວັດກັນເນາະ ວ່າຈະເປັນແບບໃດ ສວຍງາມສ່ຳໃດເນາະ. ນີ້ ໂອ້ ພະພຸດທະຮູບອົງບັກໃຫຍ່ເດ້ນີ້ ເຫັນບໍ່? ນີ້ ໂອ້ ເຫັນບໍ່? ສູງຕັ້ງເດັ່ນເລີຍເນາະ. ຖ້າໃຜໄດ້ຂີ່ລົດໄປທາງງ່ອນ ຫຼືວ່າຂົວບ້ານກອກບ້ານເກິນຈັ່ງຊີ້ນະທຸກຄົນ ຈະຫຼຽວມາຈະເຫັນເນາະ ພະພຸດທະຮູບອົງໃຫຍ່ຢູ່ເບື້ອງຂວາມືເລີຍເນາະ. ມາຮອດທາງເຂົ້າແລ້ວເນາະ ທາງເຂົ້າວັດແລ້ວທຸກຄົນ. ເຮົາຊິເຮັດຈັ່ງໃດ? ລົດເຂົ້າໄປໃນວັດ ເອົາລົດເຂົ້າໄປໃນກໍໄດ້ນີ້. ໂອ້ ມີຄົນກໍມາຫຼາຍຢູ່ໄດ໋ ນີ້ນະ. ຈອດຢູ່ນອກນີ້ຍ່າງໄປເອົາອະ? ບໍ່ ຈອດຂ້າງໃນໄດ້. ເອີ ເຈົ້າຊິຍ່າງໄປທາງນອກນີ້ຫວາ? ດຽວຈະຈອດລົດໄປທາງນອກຊະເນາະ ຈະໄດ້ພາທຸກຄົນຍ່າງຮັບຊົມຕັ້ງແຕ່ທາງເຂົ້າໄປຮອດທາງໃນເລີຍເນາະ. ມີບ່ອນຈອດລົດ ທີ່ຈອດທາງນອກກໍໄດ້ ທາງໃນກໍໄດ້ເນາະ ກໍແລ້ວແຕ່ສະດວກສະບາຍເນາະທຸກຄົນເນາະ. ເນາະ ອັນນີ້ບັນຍາກາດທາງໜ້າວັດ ຈອດເລີຍແລ້ວ ຜູ້ຄົນກະວຽນມາຕະຫຼອດເດ້ເນາະ ບໍ່ຂາດສາຍເລີຍ. ເຂົ້າວັດ ເພິ່ນກໍຈະມີ ໂອ້ ຂໍໂທດນຳເນາະ ເພິ່ນກໍຈະມີພວກທູບທຽນ ພວກໝາກບອກໝາກເບັງເນາະ ດອກໄມ້ ເພື່ອໄປກາບໄຫວ້ບູຊາ ແລ້ວກະຂໍພອນ ຂໍຫຍັງຕ່າງໆເນາະ. ນີ້ຂາຍ ໂອ້ ມີອາຫານເດ້ນີ້ ອາຫານພື້ນບ້ານ ອາຫານພື້ນບ້ານນີ້. ອັນນີ້ຂອງຢູ່ບ້ານນີ້ໝົດເລີຍຕິ? ແມ່ນເຈົ້າ ສວນຂ້ອຍເອງນີ້ນະ. ວ່າ ອັນນີ້ຂາຍຈັ່ງໃດອັນນີ້? ໂລ 40. ໂອ້ ໂລ 40 ຫວານຢູ່ຫວາ? ສົ້ມຫວານ. ເອີ ແຊບໃດ ເອີ ລວກກິນກັບເປັດ ພໍດີ ເອີ ມາຫຼິ້ນຫວາ? ເອີ ຈື່ໄປຟິດເນັດນຳກັນ. ເນາະ ອັນນີ້ບັນຍາກາດເນາະ ຜູ້ຄົນກະຍັງແລງໆນີ້ ຜູ້ຄົນກະຫຼັ່ງໄຫຼມາເລື້ອຍໆແທ້ເນາະທຸກຄົນ. ບາງຄົນກະຂີ່ລົດຈັກຂີ່ລົດໃຫຍ່ມາເນາະ. ອາກາດຮ້ອນກະຊື້ນອກຊື້ນ້ຳກິນເນາະ. ໄປ ດຽວໄປຮັບຊົມພາຍໃນກັນເນາະ. ເອົາ ພາຍທາງໃນວັດເນາະທຸກຄົນ. ກວ້າງຂວາງໄດ໋ນີ້. ອັນນີ້ຈະເປັນປະຕູໂຂງຕົວເກົ່າເນາະ ມັນຂະຫຍາຍອອກໄປ. ອັນນີ້ຈະເປັນກຳແພງອ້ອມພາຍໃນວັດເນາະ. ມາຮັບຊົມບັນຍາກາດນຳກັນທຸກຄົນ. ນີ້ເນາະ ໂອ້ ມຸມນີ້ນະທຸກຄົນເນາະ ວິວງາມໆນະທຸກຄົນເນາະ. ອົງນີ້ອົງໜຶ່ງ ແລະ ອົງຂ້າງຫຼັງກໍອົງໃຫຍ່ໆເນາະ. ໄປໄດ້ທາງນັ້ນ. ບັນຍາກາດຄ້າຍແລງເນາະ ປະມານເກືອບຈະ 3 ໂມງເນາະ. ແດດກໍເລີ່ມຫ່ວຍໆເນາະ ດຽວມາດຽວກໍແດດ. ບັນຍາກາດ ດຽວເຮົາຈະຍ່າງໄປທາງໜ້າ ທາງພະອົງໃຫຍ່ເພິ່ນເນາະ. ໂອ້ ບາງຄົນກໍຂີ່ລົດຈັກມາຈາກນະຄອນຫຼວງພຸ້ນເດ້ ເພື່ອມາຍັງວັດແຫ່ງນີ້ເທົ່ານັ້ນເນາະ. ທາງນີ້ກໍຈະມີແຕ່ບ່ອນດຽວເນາະ ຈະມີສະຖານທີ່ດຽວເນາະ ທີ່ຈະເປັນແຫຼ່ງທ່ອງທ່ຽວໃຫ້ຜູ້ຄົນໄດ້ມາເລາະເບິ່ງນີ້ນະ ຮັບຊົມບັນຍາກາດກັນເນາະ. ໂອ້ ວັດອົງໃຫຍ່ຂະໜາດ. ສວຍງາມບໍ່? ງາມແທ້ງາມວ່ານະທຸກຄົນ.ເນາະ. ອົງໃຫຍ່ງາມເນາະທຸກຄົນເນາະ. ເດີ່ນມັນ ເພິ່ນຈະມີເດີ່ນທາງໜ້ານີ້ກວ້າງເດ້ເນາະ. ໂອ້ ຄັກ. ຕອນທີ່ເພິ່ນຈັດງອກຈັດງານນີ້ກໍສະດວກສະບາຍເດ້ເນາະ. ພື້ນທີ່ວັດນີ້ກວ້າງຂວາງຫຼາຍເນາະ. ຍັງມີທາງຫຼັງອີກເດ້ທຸກຄົນເນາະ. ທາງຫຼັງນີ້ກໍງາມໆນະ. ໂອ້ ກວ້າງຂວາງ. ບ່ອນທີ່ເພິ່ນມາໃຫ້ແບບຈຸດທູບຈຸດທຽນ ແລ້ວກະເອົາໝາກໄມ້ໝາກນັ້ນມາວາງເນາະ ຂັນດອກໄມ້. ໂອ້ ນີ້ກະຄໍບັກໃຫຍ່. ສາທຸເດີ. ໂທ້ ແຕ່ກີ້ເຮົາກະມາແລ້ວເນາະ ເທື່ອໜຶ່ງຫັ້ນນະ ເພິ່ນຍັງສ້າງບໍ່ແລ້ວເທື່ອເນາະ. ມາ ອົງໃຫຍ່ ເຂົ້າໄປທາງໃນ ບັນຍາກາດທາງໃນກະ ໂອ້ ງາມເນາະ ເພິ່ນຕົກແຕ່ງທາງໃນນີ້ກະງາມແທ້ງາມວ່າ. ຖ້າເຫັນເຂົາເຈົ້າຣີວິວມານີ້ຍັງໂຄດງາມ. ມາເຂົ້າທາງໃນ ເພິ່ນບໍ່ໄດ້ໄຕ້ໄຟເທື່ອເນາະ. ງາມ ງາມ ມາທາງໃນແມ່ທຸກຄົນ ເຫຼື້ອມລະຍິບລະຍັບ. ໂອ້ ສວຍງາມ. ນີ້ວັດທ່າຊ້າງເນາະທຸກຄົນເນາະ. ໃຜຢາກມາກະມາເນາະ ມາທ່ຽວຊົມໄດ້ເນາະ. ໂອ້ ງາມ ສວຍງາມແຮງເນາະ. ເຂົ້ານີ້ບໍ່ໄດ້ເກັບອີ່ຫຍັງເລີຍເນາະທຸກຄົນເນາະ. ສາມາດເຂົ້າມາຮັບຊົມບັນຍາກາດທາງພາຍໃນວັດນີ້ໄດ້ເລີຍເນາະ. ໂອ້ ສວຍງາມແຮງ. ເມື່ອກີ້ເຮົາກະໄປກາບໄຫວ້ແລ້ວເນາະ ໄປຂອບເພິ່ນ ຂອບພົງຂອບພອນອີ່ຫຍັງແລ້ວຮຽບຮ້ອຍເນາະ. ດຽວນີ້ເຮົາອອກມາທາງນອກ ເຮົາຈະຍ່າງມາທາງຫຼັງເນາະ. ບໍ່ແນ່ໃຈວ່າເຮົາຕ້ອງໄດ້ລົງບໍ່ ຫຼືວ່າຍ່າງຊອດກັນໄດ້ບໍ່ເນາະ. ໜ້າຈະໄດ້ລົງບໍ່. ທາງຫຼັງນີ້ກະສວຍງາມແຮງເລີຍທຸກຄົນນະ ວິວງາມ. ວັນນີ້ເຫັນບໍ່ ນີ້ທຸກຄົນ ປາໂທ້ ວ່າງາມໆເນາະ. ງາມບໍ່ທຸກຄົນ? ໃຜທີ່ຍັງບໍ່ທັນມາກະຮີບມາເດີ ຄັນໄດ້ເຫັນຄລິບວິດີໂອນີ້ເນາະທຸກຄົນເນາະ. ວັດທ່າຊ້າງເນາະ ບ້ານທ່າຊ້າງ ກະເຂົ້າມາບໍ່ໄດ້ທາງຍາກເລີຍເນາະ. ຂີ່ລົດຈັກກະໄດ້ ລົດໃຫຍ່ກະດີເນາະ ຂີ່ເຂົ້າມາ. ກະຄ່າເຂົ້າບໍ່ມີ ຄ່າເຂົ້າບໍ່ໄດ້ເສຍຫຍັງຈັກຢ່າງເລີຍເນາະ. ກະມີແຕ່ວ່າດອກໄມ້ບໍ່ ມີຫຍັງຕ່າງໆ ກະມີແຕ່ຊາວບ້ານທີ່ເພິ່ນກຽມໄວ້ໃຫ້ ເຮົາກະມາຊື້ອຸດໜູນເພິ່ນຢູ່ ທາງໜ້າວັດນີ້ກໍໄດ້ເນາະ ບ່ອນຈອດລົດກໍສະດວກສະບາຍຫຼາຍ. ວ້າວ ງາມບໍ່ທຸກຄົນ? ງາມແຮງເນາະ ພຸ້ນນະ. ບາດນີ້ບັນຍາກາດທາງໃນ ໂອ້ ເພິ່ນເປີດແອພ້ອມໄດ້ດີນະ. ອ້າວ ທາງໃນນີ້ເຢັນສະບາຍ ເຢັນກາຍເຢັນໃຈແລ້ວນີ້ນະເນາະ. ຄຳນີ້ໃຊ້ໄດ້ເລີຍເນາະ. ນີ້ບັນຍາກາດ ໂອ້ ສວຍງາມແຮງ. ເພິ່ນຍັງຊິມີປູພົມຢູ່ພື້ນຢູ່ບ່ອນນີ້ເນາະ. ຍັງມີກອງພົມກອງຢູ່ພື້ນນີ້ ຫຼືວ່າເພິ່ນໄວ້ສະເພາະມີງານແລ້ວເພິ່ນຈຶ່ງປູເນາະ. ໂອ້ ສວຍງາມເນາະ. ເນາະ ວ້າວ ສວຍງາມຂະໜາດ ວ້າວ. ເພິ່ນເປີດຢູ່ເນາະ ມື້ສົງການນີ້ເພິ່ນກໍເປີດຢູ່ເນາະ ມັນກໍເຫັນຕິດປ້າຍ ຫ້າມຫົດສົງພະຢູ່ໃນນີ້ ນີ້ ເພິ່ນກໍຂຽນ. ໂອ້ ມື້ປີໃໝ່ລາວເພິ່ນກໍເປີດເດ້ເນາະ. ສວຍງາມແຮງເນາະ. ເຮົາຂໍກາບໄຫວ້ບູຊາເນາະ ກາບໄຫວ້ເພິ່ນກ່ອນເນາະ. ນີ້ເຮົາກໍອອກມາທາງນອກແລ້ວເນາະ. ໂອ້ ທາງໃນເຢັນຄັກຂະໜາດເນາະ ເພິ່ນເປີດແອເນາະ. ເບິ່ງບັນຍາກາດທາງນອກນີ້ ຜູ້ຄົນຫຼັ່ງໄຫຼມາເລື້ອຍໆ ເລື້ອຍໆ ເລື້ອຍໆ ຢູ່ເດ້ນີ້ທຸກຄົນເນາະ. ນີ້ ຜູ້ຄົນທີ່ຫຼັ່ງໄຫຼມາເນາະ. ອັນນີ້ທາງຫຼັງວັດອົງໃຫຍ່ນີ້ເນາະ. ໂອ້ ອົງໃຫຍ່ເນາະ. ໄປ ເຮົາຍ່າງໄປທາງໜ້າກັນເນາະ ທາງໜ້າກ່ອນ. ໂອ້ ງາມແຮງເນາະ. ນີ້ກໍແດດລົງລະ ອາກາດຮ້ອນເລີຍ ຄົນເອົ້າ. ວ້າວ ນະທຸກຄົນ ງາມບໍ່? ອັນນັ້ນກໍທາງອົງໃຫຍ່ເນາະ ເຂົ້າມາທາງວັດນີ້ກໍຈະເຫັນເລີຍເນາະ ອົງໃຫຍ່ ແລ້ວກໍຈະມີອົງໃຫຍ່ກວ່ານີ້ເນາະ. ໂອ້ ສວຍງາມນະ ມີຜູ້ຄົນມາກາບໄຫວ້ບູຊານີ້ຫຼາຍເລີຍນີ້ ຜູ້ຄົນກໍກຳລັງຫຼັ່ງໄຫຼມາເລື້ອຍໆ ເລື້ອຍໆ ນີ້. ອາກາດຮ້ອນ ທຸກຄົນກະຍັງມາເນາະ ຍັງມາເລື້ອຍໆ ເລີຍ. ມາເດີແມ່ເອີຍ ມາເດີແມ່ເອີຍ. ບັນຍາກາດທາງໜ້າ ໂອ້ ຜູ້ຄົນມາຫຼາຍເດ້ນີ້ ກະຍັງບໍ່ທັນແລ້ວດີພໍເທົ່າໃດເນາະ ພວກທຸກຄົນນະ. ຢ່າງບ່ອນຖານເພິ່ນນີ້ກະຍັງມີເປັນຊ່ອງຢູ່ເນາະ ກະຍັງມີສືບຕໍ່ຢູ່ເນາະ. ເພິ່ນກະວາງແບບວາງຮູບໄວ້ ແກະສະຫຼັກຄ່າວໆໄວ້ແລ້ວເນາະ. ນີ້ກະຈະມີແບບເພີ່ມເຕີມຂຶ້ນມາອີກເນາະ ຍັງບໍ່ແລ້ວຄັກເນາະ. ແລ້ວຜູ້ຄົນກະຍັງ ແລ້ວຂະໜາດບໍ່ແລ້ວຄັກ ຜູ້ຄົນກະຍັງມາຫຼາຍຊ່ຳນີ້ເນາະ. ຄັນແລ້ວເປັນທາງການນີ້ ຜູ້ຄົນຊິຫຼາຍຊ່ຳໃດເນາະ. ເນາະ ທາງວັດ. ບ້ານທ່າຊ້າງນີ້ກໍຈະຄຶກຄື້ນກ່ອນເນາະ ຈະເລີ່ມຄຶກຄື້ນກັນແລ້ວບັດນີ້. ອັນນີ້ກໍຈະເປັນເຮືອນພັກຂອງພະເພິ່ນເນາະ ທຸກຄົນເນາະ. ໂອ້ ບັນຍາກາດຮົ່ມເຢັນຂະໜາດເນາະ. ໂທ້ ສວຍງາມ. ໂອ້ ກໍກ້ວຍເປັນໝາກຊິໄດ້ນີ້ນະ. ອໍ ມີສາມຕົ້ນໜຶ່ງນີ້ ຕົ້ນກ້ວຍນີ້ ນີ້ຈັບໝາກໃສ່ ສວຍງາມເນາະ. ນີ້ເພິ່ນກໍກຳລັງກວາດໃບໄມ້ເນາະ ອະນາໄມ. ອໍ ສວຍງາມ. ແມ່ຊີເພິ່ນກວາດຕົ້ນໄມ້ຢູ່ເນາະ ສາທຸເດີ. ແຖວນີ້ກໍຈະບໍ່ຄ່ອຍມີຄົນເຂົ້າມາດອກເນາະ ເພາະມັນຈະເປັນທີ່ພັກຂອງອັນເຈົ້າຫົວເພິ່ນເນາະ. ໂອ້ ຄັນເພິ່ນແລ້ວ ເພິ່ນໃສ່ໄຟມີຫຍັງເນາະ ຕອນຄ່ຳກໍຄືຊິແຮ່ງງາມເນາະ. ໂອ້ ໝວກມ່ວງ. ຍ່າງເບິ່ງເນາະ ຍ່າງເບິ່ງອີກທາງຂ້າງເນາະ ເຮົາຍັງບໍ່ໄດ້ຍ່າງສຸດເທື່ອເນາະ ອ້ອມເບິ່ງບັນຍາກາດທາງໃນວັດນີ້ໝົດທຸກມຸມເນາະ. ໂອ້ ສວຍງາມ. ເພິ່ນປູກຕົ້ນໄມ້ ເພິ່ນກໍເຮັດເປັນຮູບແທ້ນີ້ ເປັນຮູບກະດາວ ຮູບອັນ ເປັນມົນໆນະ. ງາມ ເບິ່ງຫັ້ນ. ໂອ້ ມີເຈົ້າສັດທາໃຫຍ່ເດ້ເນາະ ຄັນບໍ່ນີ້ສ້າງພະພຸດທະຮູບໃຫຍ່ບໍ່ໄດ້ເດີເນາະ. ເຈົ້າສັດທາໃຫຍ່ມາສັດທາໄດ້ນີ້ນະ. ມັນຈະມີຫ້ອງ ຫ້ອງໜຶ່ງ ບໍ່ແມ່ນວ່າຢູ່ໃສເນາະ ຢູ່ຫັ້ນບໍ່ເນາະ ຈະພາທຸກຄົນໄປເບິ່ງເນາະ. ຍັງມີພະຫຼາຍອົງເດ້ ຍັງຢູ່ໃນຫັ້ນ ເພິ່ນຍັງບໍ່ໄດ້ເອົາອອກມາຈັດວາງເນາະ ເພາະວ່າຍັງບໍ່ທັນແລ້ວເທື່ອເດ້. ຄັນຊິແລ້ວພຸ້ນແຫຼະເນາະ ເພິ່ນຈະເອົາອອກມາຈັດວາງ. ນີ້ ນີ້ເນາະ. ວ່າໄຂໄດ້ ບໍ່ໄດ້ເນາະ. ທຸກຄົນເຫັນບໍ່? ພະຢູ່ໃນຍັງຫຼາຍອົງເດ້ ທີ່ເພິ່ນຍັງບໍ່ໄດ້ອອກມາເນາະ. ໃກ້ຊິແລ້ວແລ້ວເນາະ ເພິ່ນຈະເອົາອອກມາຈັດວາງສະແດງ ຈັດວາງໃຫ້ທຸກຄົນໄດ້ກາບໄຫວ້ບູຊາເນາະ. ໂອ້ ງາມແຮງນະ. ໂອ້ ເບິ່ງຕົ້ນໝາກມ່ວງຕົ້ນນີ້ນະທຸກຄົນແມ່ ໂອ້ ຈັບໝາກຫຼາຍແທ້ຫຼາຍວ່າ ໂອ້ໂທ້. ໂອ້ ຕົ້ນໄມ້ໃຫຍ່ຫຼາຍເນາະ ຢູ່ວັດນີ້ ໂອ້ ຄັກ ຮົ່ມເຢັນດີເນາະ ນີ້ບ່ອນນັ່ງ. ສາທຸເດີ ໂອ້ ສວຍງາມເນາະ ງາມ. ໂອ້ ງາມຫຼາຍ ໂອ້ ໂອ້ ນີ້ເສົາ ເສົາໄມ້ນີ້. ໂອ້ໂທ້ ໂອ້ ຈະມີທາງອອກໄປທາງນີ້ເນາະ ທາງຫຼັງ. ຫ້ອງນ້ຳ ມັນອອກໄປທາງຫ້ອງນ້ຳທາງນັ້ນຫວາ ເບິ່ງທາງໄປຫ້ອງນ້ຳບໍ່ຈັກເນາະ ເມື່ອກີ້ມີປ້າຍ. ອັນນີ້ກໍຕົ້ນໂພເດ້ນີ້ ແມ່ນບໍ່? ໂອ້ ທາງນັ້ນຈະເປັນທ່ານ້ຳນີ້ທຸກຄົນເນາະ. ມະມ່ວງນີ້ເປັນຫຼາຍແທ້ຫຼາຍວ່າ. ເນາະ ກະຈະປະມານນີ້ແຫຼະເນາະທຸກຄົນເນາະ ກັບພາບບັນຍາກາດທາງວັດທ່າຊ້າງເນາະ. ໂອ້ ສວຍງາມແຮງເນາະທຸກຄົນເນາະ ກະຍັງບໍ່ທັນແລ້ວດີເນາະ. ຄັນໃຜຢາກມາຊົມມາກາບໄຫວ້ບູຊາກະໄດ້ເນາະ ເພິ່ນກະເປີດໃຫ້ເນາະ ກະບໍ່ມີຄ່າເຂົ້າ ບໍ່ມີອີ່ຫຍັງເລີຍເນາະ ຄ່າຈອດລົດກະຈອດຟຣີເນາະ ບໍ່ທັນມີຄ່າເຂົ້າ ບໍ່ຄ່າຝາກ ບໍ່ມີເນາະ. ຄັນຖ້າເພິ່ນແລ້ວດີກະຈະມາຖ່າຍຄລິບໃຫ້ທຸກຄົນເບິ່ງກັນອີກເທື່ອໜຶ່ງເນາະ. ເອົາເນາະ ກັບພາບບັນຍາກາດທາງວັດທ່າຊ້າງ ກະຈະຂໍຈົບຄລິບກັນພຽງສ່ຳນີ້ທຸກຄົນ ແລ້ວກະຢ່າລືມກົດໄລ ກົດ Subscribe ເພື່ອເປັນກຳລັງໃຈ ແລ້ວກະຕິດຕາມຄລິບວິດີໂອຕໍ່ໄປເນາະ. ແລ້ວເຈີກັນໃໝ່ໃນຄລິບໜ້າເນາະທຸກຄົນເນາະ. ບາຍບາຍ.